ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກະເຂົ້າປ່າ ຫຼືວ່າເຂົ້າຫ້ວຍເນາະ ອອກຫາເກັບພືດຜັກຈາກປ່າ ຕາມຫ້ວຍຕາມຮ່ອງນີ້ແຫຼະ ແລະ ເຮົາບໍ່ຮູ້ວ່າເຮົາຊິໄດ້ຜັກຫຼືບໍ່ ກໍມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມນຳເຮົານຳກັນເລີຍເນາະ. ຕອນນີ້ນີ້ຮູ້ສຶກວ່າບໍ່ສະບາຍເນາະ ເປັນຫວັດເປັນໄອ ເຈັບຫົວພ້ອມ. ທາງອັນນີ້ກໍດົນແລ້ວເຮົາບໍ່ໄດ້ໄປ. ບັນຍາກາດຊ່ວງນີ້ນີ້ຮ້ອນ ເວລາເຮົາຍ່າງໄປຍ່າງມາແບບນີ້ນີ້ ຕົ້ນໂຕກໍເອົ້າ. ຍ່າງມາກໍໃກ້ຊິຮອດຫ້ວຍແລ້ວ. ໝາກນັດນີ້ມີໝາກ ແຕ່ເຂົາບໍ່ໄດ້ຖາງຫຍ້າ. ປ້າ ນ້ຳຫ້ວຍກະບົກແຮງ ດົນແລ້ວເຮົາບໍ່ໄດ້ລົງຫ້ວຍ. ເດັກນ້ອຍນີ້ເຂົາລົງໄປຫຼິ້ນນ້ຳນີ້ ເຂົາຕັດຫຼິ້ນຫ້ວຍປາ. ນີ້ ບ່ອນເຂົາຫຼິ້ນ ເຂົາຊິໄປຊອກເກັບຜັກກູດ ແຕ່ຜັກກູດກະບໍ່ເຫັນເນາະ ຊ່ວງນີ້ນີ້ບໍ່ຄ່ອຍມີ. ຜັກກູດກະບໍ່ງາມ. ຄັນຊ່ວງໜ້າຝົນນີ້ ຜັກກູດນີ້ຫຼາຍ. ເຮົາຊິໄປຕັດເອົາ ຢວກກ້ວຍປາທີ່ເດັກນ້ອຍຕັດໄວ້. ເຮົາເອົາຫຍົວກກ້ວຍກະລຽບຮ້ອຍ ມີແຕ່ເຮົາຊິໄປເອົາໃບຕອງມາຫໍ່ໃສ່. ເຮົາຊິຍ່າງຕາມແຄມຫ້ວຍນີ້ແຫຼະ ຍ່າງໄປເບິ່ງຜັກກູດ ຫຼືວ່າມີປີກ້ວຍ ເຮົາກໍຈະເອົາປີກ້ວຍອີກ. ແຄມຫ້ວຍນີ້ຍັງບໍ່ທັນຖືກແດດ. ເຮົາຊິແວະຫ້ວຍນ້ອຍນີ້ກ່ອນ ແວະໄປເບິ່ງປີກ້ວຍ. ບ່ອນນີ້ນີ້ຍັງບໍ່ທັນຖືກແດດ. ເຮົາໄປໃກ້ໆຖ້ຳນີ້ ຮູ້ສຶກວ່າເຢັນ ເພາະວ່າຢູ່ເທິງນີ້ມີຖ້ຳ. ປີກ້ວຍມີສອງສາມໜ່ວຍ. ນີ້ ສອງໜ່ວຍ ສາມໜ່ວຍນະ ເຮົາເກັບເອົາ. ເຮົາໄດ້ຈັບກະປູ ມັນຢູ່ຕາມໃບໄມ້ ກະປູນ້ອຍໆ ແຕ່ເຮົາບໍ່ເກັບເອົາ ບໍ່ພໍກິນ ປ່ອຍມັນຊະ. ຊິພັກທ່ຽງຢູ່ນີ້ແຫຼະ ບ່ອນທີ່ຄ່ອນຂ້າງພຽງ. ເຮົາໄປຊອກຟືນກ່ອນ. ເຮົາຊິມາເບິ່ງວ່າພືດຜັກທີ່ເຮົາເກັບໄດ້ນີ້ ເຮົາໄດ້ຫຼາຍສ່ຳໃດ. ອັນນີ້ແມ່ນຜັກກູດ. ຜັກກູດກໍເຮົາໄດ້ບໍ່ຫຼາຍເນາະ ເພາະວ່າຜັກກູດນີ້ບໍ່ຄ່ອຍງາມແລ້ວ. ສ່ຳມີອາຫານຂອງເຮົາ. ເຮົາເປັນຜູ້ຍິງນີ້ ເວລາໄປຫ້ວຍໄປຮ່ອງແບບນີ້ນີ້ ມີແຕ່ເກັບຜັກເທົ່ານັ້ນເນາະ. ສ່ວນປູປານີ້ເຮົາຫາບໍ່ເປັນ ແຫມອງກໍໃຊ້ບໍ່ເປັນ ມີແຕ່ເລາະໄປຊອກເກັບຜັກ ຜັກອີ່ຫຍັງທີ່ເຮົາກິນໄດ້ ເຮົາກໍເກັບເອົາ. ເຮົາຈະຕົ້ມນ້ຳກ່ອນ ເພາະວ່າເຮົາຊິຕົ້ມປີກ້ວຍຂອງເຮົາ. ເມື່ອນ້ຳຟົດນີ້ ເຮົາຈຶ່ງໃສ່ປີກ້ວຍ. ເຮົາເອົາປີກ້ວຍໜ່ວຍໜຶ່ງ ສອງໜ່ວຍນີ້ເຮົາເມືອບ້ານ. ປີກ້ວຍນີ້ເຮົາຕ້ອງຜ່າເຄິ່ງ. ເອົາຢວກນີ້ອັນໜຶ່ງ ຢ້ານກິນບໍ່ໝົດ. ເຮົາຮູ້ສຶກວ່າເຈັບທ້ອງ. ປີກ້ວຍກັບຢວກນີ້ສຸກແລ້ວ ເຮົາໃສ່ຜັກກູດອີກ ເພາະວ່າຜັກກູດນີ້ບໍ່ດົນດອກ ເຮົາລວກ. ທີ່ເຮົາຕົ້ມກະສຸກແລ້ວ. ເຮົາຕົ້ມຜັກກະສຸກພໍດີ ມີແຕ່ເຮົາຊິປຸງແຈ່ວອີກ. ແຈ່ວນີ້ເຮົາປຸງບໍ່ຫຼາຍນະ ຢ້ານວ່າກິນບໍ່ໝົດ. ຫອມບົ່ວກໍລືມເອົາມາ ແຕ່ຢູ່ນີ້ກໍມີຜັກທຽມແລ້ວ. ສຳລັບອາຫານທ່ຽງຂອງເຮົາກໍໝົດແຕ່ສ່ຳນີ້ເນາະ. ເຮົາລວກຜັກ ຜັກທີ່ເຮົາເກັບຫວ່າງກີ້ນີ້ແຫຼະ ເຮົາລວກເອົາມາກິນ. ມີແຕ່ເຮົາຊິລົງມືກິນເຂົ້າ ເພາະວ່າບັນຍາກາດກະບໍ່ຄ່ອຍແດດປານໃດ ຢ້ານວ່າຝົນຕົກ. ເອົາ ມາ ມາ ພີ່ນ້ອງ ມາກິນທ່ຽງໆນຳກັນ. ຮອບໜ້າມັນກໍຢາກຕື່ມເຂົ້າໄປ ແຕ່ເຮົາຍັງບໍ່ທັນລ້ຽງ. ນ້ຳ ກ່ອນເຮົາຊິກັບບ້ານນີ້ ເຮົາລົງໄປອາບນ້ຳກ່ອນ ເພາະວ່າເຮົາຍ່າງເມືອຈັກໜ້ອຍນີ້ຮ້ອນ. ເຮົາອາບນ້ຳລຽບຮ້ອຍເນາະ ມີແຕ່ເຮົາຊິຍ່າງກັບບ້ານ. ແຕ່ສຳລັບຄລິບນີ້ກໍໜ້າຊິຈົບລົງຢູ່ນີ້ເລີຍ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມເນາະ ແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈກໍຢ່າລືມຝາກກົດແຊ ເພື່ອມີກຳລັງໃຈຂ້ອຍໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ ເຈີກັນໃນຄລິບຕໍ່ໄປ.